ມີເລື່ອງມາເຕືອນກັນເດີທຸກຄົນ. ມື້ເຊົ້ານີ້ຂ້ອຍໄດ້ຮັບເມັດເຊັດມາຈາກ DMV ວ່າຂ້ອຍໄດ້ເຮັດຜິດກົດຈະລາຈອນ. ມີລິງມາໃຫ້ຂ້ອຍຫັ້ນຈ່າຍເງິນດ່ວນໆ, ບໍ່ຊັ້ນຈະຖືກຍຶດໃບຂັບຂີ່, ຈະຖືກລະງັບການຂັບຂີ່ 30 ມື້ ແລະ ຖ້າຈ່າຍຊ້າ ຈະຖືກໄໝເພີ່ມ 35% ແລະ ຈະຖືກດຳເນີນການຕາມກົດໝາຍ. ໂອ້ຍ ເພິ່ງມີສະຕິລະວັງໂຕກັນເດີທຸກຄົນເດີ. ຖ້າໃຜໄດ້ຮັບເມັດເຊັດຄືຂ້ອຍ ໃຫ້ລົບຂໍ້ຄວາມຖິ້ມທັນທີ ຫຼື ບລັອກໄດ້ແຮ່ງເປັນການດີ ເພາະມັນແມ່ນສະແກມເມີ, ມັນແມ່ນພວກຕົ້ມຕຸນ ຫຼອກລວງເອົາເງິນທ່ານເນາະ. ລັດຖະບານຈະບໍ່ສົ່ງໜັງສືສຳຄັນໄປທາງໂຟນເດັດຂາດເນາະ. ລັດຖະບານຈະສົ່ງໜັງສືສຳຄັນໄປທາງເມວບັອກທີ່ຢູ່ຂອງທ່ານ. ເພິ່ງມີສະຕິລະວັງໂຕກັນນະທຸກຄົນ. ທຸກມື້ນີ້ຂໍ້ມູນສ່ວນຕົວ ເບີໂທເຮົາ ມັນບໍ່ເປັນສ່ວນຕົວ ແລະ ມັນບໍ່ປອດໄພອີກຕໍ່ໄປເນາະ. ເພິ່ງມີສະຕິລະວັງໂຕ ປົກປ້ອງໂຕເອງ. ອັນໃດທີ່ເຮົາບໍ່ໄດ້ເຊບຊື່ໄວ້ ຄອນແທັກກ່ຽວກັບຊີວິດ ຫຼື ວຽກງານເຮົາ, ໃຜສົ່ງຫຍັງມາກໍລົບຖິ້ມ, ບລັອກໄດ້ແຮ່ງເປັນການດີເນາະ. ບລັອກໄປທຸກທາງ ດຽວມັນກໍບໍ່ມີຫຍັງສົ່ງມາຫາເຮົາດອກເນາະ.